ກໍຫຼາຍຄົນພີ່ນ້ອງເອີຍເນາະ ຄອມເມັນມາໃຫ້ທາງບ່າວຈັນ ບ່າວຈັນເອີຍວ່າຊັ້ນເນາະ ຄືບໍ່ເປີດສົມທົບເນາະ ສ້າງເຮືອນນ້ອຍໆຫຼັງໜຶ່ງ ພໍໃຫ້ນ້ອງເພິ່ນໄດ້ຢູ່ກັບລູກວ່າຊັ້ນພີ່ນ້ອງເອີຍເນາະ ເປີດສົມທົບໄດ້ບໍ່ວ່າຊັ້ນເນາະ. ອັນນີ້ບ່າວຈັນກໍບອກໃຫ້ບໍ່ໄດ້ເດີພີ່ນ້ອງເດີເນາະ ຕ້ອງຂຶ້ນຢູ່ກັບຜູ້ໃຫຍ່ໃຈດີເນາະ ຫຼືວ່າ FC ທຸກຄົນທີ່ຢາກຊ່ອຍນ້ອງເພິ່ນຫັ້ນແຫຼະເນາະ ຊ່ອຍມາໄດ້ພີ່ນ້ອງເອີຍ ສົມທົບໄດ້ເນາະ ບ່າວຈັນເປີດສົມທົບຕະຫຼອດເນາະ ພີ່ນ້ອງເນາະ. ເນາະ ຄັນເພິ່ນບໍ່ຂາຍກໍແມ່ນແລ້ວເນາະ. ໂດຍ. ແຕ່ວ່າຢ່າເວົ້າ ຢາກຂາຍຢູ່ບໍ່? ໂອ້ ອັນ ພາຍ່າງເບິ່ງໜ້ອຍໜຶ່ງໄດ້ບໍ່? ໄປເນາະ ໄປເລາະເບິ່ງໄປເນາະ. ໂດຍ ນີ້ແຖວກົກ ວ່າແຖວກົກໝາກຫຸ່ງຫັ້ນແຫຼະ ແຖວກົກໝາກຫຸ່ງ. ອໍ ຂາກົກໝາກຫຸ່ງພຸ້ນ ຮອດທາງພຸ້ນ. ໂດຍ. ກ່ຽວອັນນີ້. ໂດຍ ແຕ່ພຸ້ນ ແຕ່ຂາກົກກ້ວຍຮອດພີ້ແຫຼະ. ມັນກໍກວ້າງຢູ່ພີ່ນ້ອງ ຄຳວ່າເບິດນີ້ເນາະ ແຕ່ວ່າ ໂດຍ ກໍຖາມແບບ ຖາມເພິ່ນແບບວ່າພໍແບ່ງໃຫ້ພໍລົມເຮືອນຫຼັງນ້ອຍໆນີ້ນະ ພໍສ່ຳຕົ້ນມະຂາມມານີ້ ທຳຕົ້ນມະຂາມນີ້ອອກໄປພີ້ຊີ້ນະເນາະ. ໂດຍ ເພິ່ນຊິພໍແບ່ງໃຫ້ຢູ່ບໍ່ພີ່ນ້ອງເອີຍເນາະ? ຈັກຫັ້ນແຫຼະ. ໃຫ້ຊຸມເຈົ້າລົມເພິ່ນເດີ. ໂດຍ ລົມເບິ່ງເນາະ ພີ່ນ້ອງເນາະ. ມື້ນີ້ກໍປາຕັດພາບມາທາງພີ້ບັດທີນີ້ ເຮີ້ຍ ອີ່ຫຼ້ານ້ອຍເພິ່ນຄືໄຫ້ແທ້ມື້ນີ້ ເຮີ້ຍ ຮ້ອນບໍ່? ໂອ້ ເປັນຫຍັງ ອັນພັດລົມຄືວ່າມີຢູ່ນ້ອງ? ໂອ້ ໄຟຟ້າດັບ. ໂຕ ພີ່ນ້ອງເອີຍ ຊິບໍ່ແມ່ນຊິບໍ່ໄດ້ອັນພາກັນຮື້ມ້າງຜ້າກະຕາດອັນນີ້ອອກຊະບໍ່ເນາະ ບາດນີ້ເນາະ. ອຸ້ມເພິ່ນອອກມານອກພີ້ຊັ້ນ ມາພີ້ ມານັ່ງຢູ່ພີ້ເນາະ. ມານັ່ງຢູ່ນອກພີ້ ມັນຮ້ອນ. ໂອ້ຍ ໄຟດັບແຕ່ດົນແລ້ວບໍ່ນີ້? ໂອ້ ພີ້ມານັ່ງພີ້ ມານັ່ງພີ້ ມັນເຢັນແດ່ເນາະ. ເອີຍ ອີ່ຫຼ້ານ້ອຍເພິ່ນຮ້ອນພີ່ນ້ອງເອີຍເນາະ ໄຟຟ້າດັບມື້ນີ້. ດັບແຕ່ດົນແລ້ວບໍ່? ໂດຍ ຍັງບໍ່ມາຢູ່ ແຕ່ເຊົ້າພຸ້ນ. ໂດຍ. ໂທ້ ຊິເຮັດນີ້ໄດ້ສະມື້ແລງນີ້ພີ່ນ້ອງເອີຍເນາະ. ກ່ອນ ເອີຍ ພີ່ນ້ອງເອີຍເນາະ ນ້ອງມິນຕາ ພີ່ນ້ອງເອີຍ ເອົາ ສະບາຍດີເດີເນາະ. ໂດຍ ສະບາຍດີ. ເນາະ ໂອ້ຍ ເອົາ ອຸ້ມເພິ່ນດີໆນະ. ເອົາ ພີ່ນ້ອງເອີຍເນາະ ກະກ່ອນອື່ນເນາະ ກາບທັກທາຍສຳບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນຄືເກົ່າ. ມື້ນີ້ພີ່ນ້ອງເອີຍ ບັນຍາກາດຕອນຄ່ຳເນາະ ບ່າວຈັນຕັດພາບບັນຍາກາດເຂົ້າມາທາງບ້ານໜອງແດງອີກຄືເກົ່າພີ່ນ້ອງເອີຍເນາະ. ເຂົ້າມາເບິ່ງຊົມການເປັນຢູ່ຂອງນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ກໍລູກນ້ອຍຮ້ອນມື້ນີ້ເນາະ ຄືສຽງຟ້າສຽງຫຍັງ ຄືຝົນຊິຕົກແທ້. ຝົນຕົກບໍ່ມື້ວານນີ້? ບໍ່. ບໍ່ຕົກບໍ່? ໂດຍ. ທາງນີ້ບໍ່ຕົກເນາະ ທາງເຊໂປນພຸ້ນ. ໂອ້ ພີ່ນ້ອງເອີຍ ແຮງເຕີບເດ້. ທາງບ່າວຈັນພານ້ອງປັອບເພິ່ນໄປຢ້ຽມໝູ່ເພິ່ນຢູ່ໂຮງບານເນາະ. ຝົນຕົກຢູ່ທາງນັ້ນພີ່ນ້ອງເອີຍ ຫາກະມາສົ່ງນ້ອງເພິ່ນເມື່ອກີ້ນີ້ ກໍເລີຍແວະເຂົ້າມາຢ້ຽມເຈົ້າເນາະ. ມີຜູ້ໃດມາດິນນຳແດ່ມື້ນີ້? ບ່າວໂຕ ບ່າວບຸນ. ໂອ້ ບ່າວຫຍັງ? ບ່າວໂຕກັບບ່າວບຸນ. ບ່າວຫຍັງເກາະ? ບ່າວສະຕູດິໂອກັບບ່າວບຸນ. ບ່າວສະຕູດິໂອ ໂອ້ຍ ບ່າວລາວ. ຊື່ລາວນຳບ່າວລາວເນາະ ບ່າວລາວສະຕູດິໂອ ຫຼືວ່າອາຈານລາວ. ອາຈານລາວມາຫາມື້ນີ້. ໂດຍ. ໂອ້ ພີ່ນ້ອງເອີຍເນາະ ກັບບ່າວບຸນ. ໂດຍ. ແລ້ວກໍໃຜອີກແດ່? ບໍ່ມີໃຜ. ມີສອງຄົນນີ້. ໂດຍ. ເພິ່ນມາຫຍັງມື້ນີ້? ເພິ່ນມີຂ່າວດີມາແຈ້ງບໍ່? ໂດຍ. ຮະ? ເຂົາໃຫ້ມອບເງິນ 2 ລ້ານເອັດ. ປາໂທ້ ໄດ້ເງິນ 2 ລ້ານພຸ້ນ. ໂອ້ ເບິ່ງ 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 ຟັງສຽງກ່ອນພີ່ນ້ອງເອີຍເນາະ. ເຂົາໃຫ້ຊື້ໝູ. ໂອ້ ເພິ່ນໃຫ້ມອບເງິນໃຫ້ເຈົ້າມື້ນີ້. ໂດຍ. ເນາະ. ໂອ້ ພີ່ນ້ອງເອີຍ ວ່າສາທຸນຳ ໂດຍ ຜູ້ໃຫຍ່ໃຈດີທາງ ໂດຍ ຊ່ອງຂອງບ່າວລາວເພິ່ນຊັ້ນເນາະ ພີ່ນ້ອງເນາະ. ໂດຍ. ເພິ່ນຝາກໃຫ້ຊື້ໝູ. ໂດຍ. ໂອ້ຍ ຄືຊິພໍຢູ່ບາດນີ້ເນາະ. ໂດຍ. ເງິນ 2 ລ້ານແຫຼະ. ໂດຍ. ມື້ວານນີ້ບ່າວຈັນຖາມວ່າ ເງິນນຳນ້ອງເພິ່ນນະ ທັງເບິດນະມີເທົ່າໃດວ່າຊັ້ນພີ່ນ້ອງ ປະມານ 900,000 ເນາະ. ໂດຍ. ແລ້ວກະໄດ້ອີກມື້ນີ້ອີກ 2 ລ້ານເອັດ ອຸ້ຍ ເປັນ 3 ລ້ານເດ້ນີ້. ໂດຍ. ເນາະ. ໂດຍ. ເກັບໄວ້ໃສ ເກັບໄວ້ໃສເງິນນີ້? ຢູ່ນຳສາວແລ້ວ ເອົາໄວ້ຢູ່ນຳນ້າສາວແລ້ວ. ກະເຮັດແນວໃດຕໍ່ບາດນີ້ ເຈົ້າຊິເຮັດແນວໃດເງິນຈຳນວນນີ້? ກະຊື້ໝູ ຊື້ໄກ່ ແລະ ຊື້ເຫຼົ້າ ກະຈຳຮີດ ເນາະ ຂຶ້ນໄດ້. ບໍ່ ກະພ້າວພາກັນເຮັດເດີ. ໂດຍ. ເນາະ ທາງຜູ້ໃຫຍ່ໃຈດີເພິ່ນກະເມດຕາພີ່ນ້ອງເນາະ ຢາກໃຫ້ຊຸມເຈົ້າໄດ້ຂຶ້ນຢູ່ຂຶ້ນເຊົານຳກັນໄດ້ເນາະ. ໂດຍ. ໂອ້ຍ ພ້າວໄປເຮັດພີ່ນ້ອງເອີຍ ມີຄອມເມັນຢູ່ເນາະ ທາງ FC ເພິ່ນຄອມເມັນມາມື້ບ່າວຈັນມາຫາມື້ວານນີ້ເນາະ ເວົ້າເລື່ອງຮີດເລື່ອງຄອງນີ້ແຫຼະ. ເພິ່ນວ່າຖ້າບໍ່ມີຜົວກະຊິເສຍໄດ້ບໍ່ຮີດ ວ່າຊັ້ນພີ່ນ້ອງເອີຍເນາະ ເສຍໄດ້ເນາະ. ໂດຍ. ເສຍຮີດຜົວປະເນາະ. ໂດຍ. ພີ່ນ້ອງເອີຍ ເສຍຮີດຜົວປະ ຈ້ຳວ່າປະກັນແລ້ວ ຢ່າຮ້າງກັນແລ້ວກັບຜູ້ນີ້ເນາະ ກະແລ້ວພີ່ນ້ອງເອີຍ. ມັນບໍ່ຄືກໍລະນີກັບນ້ອງອອນເນາະ ກໍລະນີນ້ອງອອນນັ້ນ ຜົວລາວຍັງບໍ່ທັນໄດ້ປະກັນອັນນັ້ນ ແຕ່ວ່າຜົວລາວຢູ່ໃນຄຸກເນາະ. ໂດຍ. ຜົວລາວໄປບຳບັດ ເພິ່ນກໍຕ້ອງຖ້າຜົວມາກ່ອນນະ ອັນນີ້ຜົວເພິ່ນປະຮ້າງກັນແລ້ວເນາະ. ໂດຍ. ບໍ່ກ່ຽວກັບຜົວໂຕນີ້ພີ່ນ້ອງເອີຍ ໄດ້ໂຕນີ້ເນາະ. ແລ້ວມື້ໃດບາດນີ້ຄິດວ່າ? ກະວັນທີ 30 ນີ້ແຫຼະ ວ່າຊິຊື້ໝູ. ວັນທີ 30 ເນາະ. ໂດຍ. ໂອ້ ມື້ນີ້ວັນທີຫຍັງກໍ? 18 ເນາະ ມື້ນີ້. ໂດຍ. ວັນທີ 17 18 ມື້ນີ້ພີ່ນ້ອງ ວັນທີ 18 ໂອ້ ກັບປະມານສິ້ນເດືອນເນາະ. ໂດຍ. ຈັ່ງຊິໄດ້ຊື້ໝູຊື້ໄກ່ເນາະ ຊື້ເຫຼົ້າໄຫໄກ່ໂຕແລ້ວມາຈ້ຳເພິ່ນເນາະ. ໂດຍ. ມາເອີ້ນພີ່ນ້ອງ ຄົນຫຼາຍບໍ່ມື້ນະ? ກະຫາຄົນຫຼາຍບໍ່? ບອກແຕ່ພີ່ນ້ອງຫັ້ນລະ. ອໍ ບອກແຕ່ຍາດພີ່ນ້ອງ. ໂດຍ. ປ້າລຸງເນາະ. ໂດຍ. ເຖົ້າແກ່ນາຍໂຮມ ແບບວ່າຜູ້ຫຼັກຜູ້ໃຫຍ່ວ່າຊັ້ນຊະເນາະ. ໂດຍ. ໂອ້ຍ ດີໃຈນຳເນາະ. ໂດຍ. ຊິໄດ້ຂຶ້ນຊົນນຳເຮືອນໄດ້ແລ້ວບາດນີ້ ແຕ່ວ່າເຮືອນກໍ ໂອ້ຍ ພີ່ນ້ອງເອີຍເນາະ. ເຮືອນກໍຄັບແຄບ ກໍ ເນາະ ບໍ່ມີ ກະຊິບໍ່ມີບ່ອນນອນຫັ້ນແຫຼະຢູ່ເຮືອນ ເພາະວ່າກໍຫຼາຍຄົນເນາະຢູ່ຫັ້ນເນາະ. ໂດຍ. ມີແຕ່ເດັກນ້ອຍຊ້ຳ. ໂດຍ. ເດັກນ້ອຍກໍຫຼາຍໆ ສະເພາະລູກຜູ້ນັ້ນກໍສາມໄດ໋ພີ່ນ້ອງເອີຍເນາະ. ແລ້ວກໍໃຜອີກບາດນີ້ ມີທັງອັນເຈົ້າຂອງເຮືອນເຮົາຫັ້ນເນາະ. ໂດຍ. ນ້າສາວ ນ້າບ່າວ ນ້າສາວຫັ້ນພີ່ນ້ອງເອີຍ ແລ້ວກໍມີໃຜອີກ? ລູກລາວ. ລູກລາວເອງຫັ້ນ. ໂດຍ. ລູກລາວເອງຈັກຄົນ? ສອງ. ນັ້ນ ສາມ ສີ່ ຫ້າ ຫົກ ອັນສາວນີ້ເນາະ. ໂດຍ. ເຈັດ ພໍ່ ແປດ ແມ່ ໂອ້ ໂດຍ ແປດເກົ້າຄົນແຫຼະຢູ່ຫັ້ນ ຂຶ້ນໄປມັນຊິບໍ່ຢຽບຫົວກັນຊະວະເນາະ. ໂດຍ. ໂອ້ຍ ເອົາ ຈັ່ງໃດກໍແລ້ວແຕ່ເນາະ ເຮົາເຮັດໃຫ້ມັນຖືກມັນຕ້ອງກ່ອນ. ໂດຍ. ເຈົ້າຈັ່ງຊິໄດ້ສະບາຍເນາະ ເວລາ ໂດຍ ຄືເຫັນມື້ກ່ອນຫັ້ນແຫຼະ ຟ້າລົມຝົນຕົກ ພີ່ນ້ອງເອີຍ ຈັ່ງຊິໄດ້ຂຶ້ນຊົນໄດ້ຍາມຄັບຂັນເນາະ. ໂດຍ. ດີກວ່າເຮົາຊົນຢູ່ຕະລຸ່ມຕະລ່າງແບບມື້ວານນີ້ກໍບໍ່ໄຫວເດ້ພີ່ນ້ອງເອີຍເນາະ ຝົນຕົກຂຶ້ນເທິງເຮືອນບໍ່ໄດ້ ເອີຍເນາະ. ມີຫຼາຍຄົນຢູ່ ເພິ່ນກໍເວົ້າມາຢູ່ວ່າຖ້າເສຍຮີດເສຍຄອງກໍຄືຊິຢູ່ນຳກັນບໍ່ໄດ້ດອກ ມັນຫຼາຍຄົນວ່າຊັ້ນ. ອັນນີ້ຈຸດປະສົງຄືຄຳວ່າໄດ້ເສຍຮີດເສຍຄອງແລ້ວກໍຂຶ້ນໄປຊົນເຊົາ ຂຶ້ນໄປເຮັດຢູ່ເຮັດກິນເນາະ. ໂດຍ. ໄດ້ບາດນີ້. ໄດ້. ອັນນີ້ຍັງຂຶ້ນບໍ່ໄດ້ເລີຍ. ໂດຍ. ຍັງຂຶ້ນບໍ່ໄດ້ ເປົ່າຄືນຫຼັງໄຟກໍບໍ່ໄດ້ບໍ່? ບໍ່. ໂອ້ ພີ່ນ້ອງເອີຍເນາະ. ເອົ້າ ໄດ້ເຮັດນີ້ໄດ້ຊະ ເຈົ້າກິນເຂົ້ານ້ຳເຮັດນີ້ໄດ້ແຕ່ລະມື້? ກໍຮ້ອງແຕ່ລາວຫັ້ນ. ມີແຕ່ທາງນ້າສາວເພິ່ນເຮັດ ແລ້ວກໍຈັ່ງແບ່ງມາໃຫ້ເຈົ້າ. ໂດຍ. ສົມມຸດວ່າເພິ່ນບໍ່ເຮັດກິນ ແລ້ວເຈົ້າບໍ່ໄດ້ກິນ ຢູ່ລະລາຫັ້ນແຫຼະ. ຊ່າງເປັນແທ້ພີ່ນ້ອງເອີຍ ຮີດຄອງຊຸມເຈົ້າກໍແປກເນາະພີ່ນ້ອງເນາະ. ໂດຍ. ເນາະ ເລີກຊະ ເປັນຫຍັງບໍ່ຖືໄປຮີດແບບນີ້ ບໍ່ຖືໄດ້ບໍ່? ເຂົາຖືແລ້ວ. ໄດ້ຖືແລ້ວເນາະ. ໂດຍ. ແບບວ່າລຸງປູ່. ສົມມຸດວ່າເຈົ້ານີ້ເນາະ ເຂົ້າພະເຢຊູແລ້ວນີ້ ບໍ່ຖືກໍໄດ້ເນາະ ບາດນີ້ເນາະ. ໂດຍ. ອອກມາສົມມຸດໄດ້ຜົວ ຜົວກໍເຂົ້າພະເຢຊູຄືກັນຊີ້ເນາະ ກໍຕັ້ງຄອບຄົວແຕ່ຊຸມເຈົ້າກໍສະບາຍເນາະ. ໂດຍ. ບໍ່ຖືເປັນຮີດແບບນີ້ເນາະ. ໂດຍ. ພີ່ນ້ອງເອີຍ. ຕອນທີ່ພໍ່ນ້ອງນ້ອຍນີ້ ເພິ່ນຖືຮີດຫຍັງ? ກະຖືຮີດແບບນີ້ແຫຼະ. ເພິ່ນກະຖື ແບບນ້າສາວນີ້ ຖືຜີຄືກັນ. ໂດຍ. ໂອ້ ມີແຕ່ເຈົ້ານີ້ເນາະ. ໂດຍ. ເຈົ້າເຮັດອີ່ໃດ ເຈົ້າຄິດແນວໃດໃສຈັ່ງໄດ້ເຂົ້າພະເຢຊູ? ກະເຂົ້າແຫຼະ. ມັນສະບາຍເນາະ. ໂດຍ. ແບບວ່າມັນສະບາຍ. ເຮົາບໍ່ມີເງິນຊື້ໄກ່ຊື້ໝູເນາະ. ໂດຍ. ກະດີໄດ໋ພີ່ນ້ອງເອີຍເນາະ ເຂົ້າທາງສາສະໜາຄຣິດ ເພິ່ນກະບໍ່ຄ່ອຍໄດ້ເສຍຫຍັງຫຼາຍ ມີແຕ່ມື້ໄປລວມກະໄປລວມເນາະ. ໂດຍ. ກະສະບາຍພີ່ນ້ອງເອີຍ ຖືສາສະໜາຄຣິດ ມີແຕ່ເຮົານັບຖືພະເຈົ້າ ເພິ່ນກະອວຍພອນເນາະ ໄປລວມ ມື້ລວມກະວັນອາທິດແຫຼະເນາະ ທຸກທິດເນາະ. ໂດຍ. ທຸກອາທິດຫັ້ນແຫຼະໄປລວມ. ເອີຍ ພີ່ນ້ອງເອີຍເນາະ ເອົາ ກະຖືວ່າບັນລຸ ຖືວ່າສະບາຍໃຈຂຶ້ນມາອີກລະດັບໜຶ່ງແລ້ວເນາະ. ໂດຍ. ສຳລັບການເສຍຮີດເສຍຄອງຂອງເຈົ້າ ພີ່ນ້ອງເອີຍເນາະ ກະຄືວ່າມີເງິນພຽງພໍແລ້ວແຫຼະບາດນີ້ ກະມີແຕ່ລໍມື້ລໍວັນ ມື້ຈົບມື້ງາມເນາະ ມື້ເວລາ ໂດຍ ທີ່ເພິ່ນລວມກັນໄດ້ ຈັ່ງຊື້ມາເຮັດໃຫ້ມັນແລ້ວເດີນ້ອງເດີ. ໂດຍ. ເນາະ ແລ້ວກະຫຼາຍຄົນພີ່ນ້ອງເອີຍເນາະ ຄອມເມັນມາໃຫ້ທາງບ່າວຈັນ ບ່າວຈັນເອີຍວ່າຊັ້ນເນາະ ຄືບໍ່ເປີດສົມທົບເນາະ ສ້າງເຮືອນນ້ອຍໆຫຼັງໜຶ່ງ ພໍໃຫ້ນ້ອງເພິ່ນໄດ້ຢູ່ກັບລູກວ່າຊັ້ນ ພີ່ນ້ອງເອີຍເນາະ ເປີດສົມທົບໄດ້ບໍ່ວ່າຊັ້ນເນາະ. ອັນນີ້ບ່າວຈັນກະບອກໃຫ້ບໍ່ໄດ້ເດີພີ່ນ້ອງເດີເນາະ ຕ້ອງຂຶ້ນຢູ່ກັບຜູ້ໃຫຍ່ໃຈດີເນາະ ຫຼືວ່າ FC ທຸກຄົນທີ່ຢາກຊ່ອຍນ້ອງເພິ່ນຫັ້ນແຫຼະເນາະ ຊ່ອຍມາໄດ້ພີ່ນ້ອງເອີຍ ສົມທົບໄດ້ເນາະ ບ່າວຈັນເປີດສົມທົບຕະຫຼອດເນາະ ພີ່ນ້ອງເນາະ. ເພາະວ່າຕອນນີ້ທາງບ່າວຈັນກະຍັງບໍ່ທັນມີງົບຈັກກີບເດີພີ່ນ້ອງເນາະ ສຳລັບກ່ຽວກັບບ້ານພີ່ນ້ອງເອີຍ. ແຕ່ບ່າວຈັນຖາມມື້ວານນີ້ເນາະ ອັນດິນນີ້ມັນບໍ່ແມ່ນຂອງຊຸມເຈົ້າເນາະ? ໂດຍ. ດິນເຂົາເຈົ້າ. ດິນເຂົາເຈົ້າ ດິນເຂົາເຈົ້າວ່າ ລາວວ່າຊິຂາຍ. ແຕ່ວ່າຮອດໃສ ອັນ ໝ່ອງຊຸມເຈົ້າຢູ່ ເຂດຊຸມເຈົ້າຢູ່? ພຸ້ນ ຮອດ ຮອດກໍບາຍພຸ້ນ. ໂດຍ. ກ່ຽວໄປທາງນີ້. ໂດຍ. ແລ້ວກໍກ່ຽວມາອັນນີ້ບໍ່ ໝ່ອງນີ້ບໍ່? ໂດຍ. ຄຳວ່າຊື້ນີ້ກໍຕ້ອງຊື້ເບິດນີ້ເດ້ນີ້ເນາະ. ໂດຍ. ທັງນ້າສາວທັງຫຍັງຈັ່ງຊິໄດ້ຢູ່ນຳ. ໂດຍ. ເນາະ ມັນຊິບໍ່ເບິດເປັນ 100 ລ້ານພຸ້ນບໍ່? ຈັກແຫຼະ ເນາະ. ໂດຍ. ໂທ້ ພີ່ນ້ອງ ບໍ່ມີເງິນຊື້ເດ້. ຫຶ? ປະມານໄດ້ແຫຼະ 50 60. ໂທ້ 40 50 ລ້ານເນາະ. ໂອ້ຍ ພີ່ນ້ອງເອີຍ ແຕ່ກະຍັງບໍ່ໄດ້ຄ່ອຍຖາມທາງເຈົ້າຂອງເພິ່ນດອກເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ມັນກວ້າງເດ້ເນາະ. ສົມມຸດວ່າມີງົບຊື້ສະເພາະໃຫ້ເຈົ້າ ພໍໄດ້ປຸກເຮືອນນ້ອຍໆນີ້ກໍໄດ້ບໍ່? ເພິ່ນຊິແບ່ງໃຫ້ຢູ່ບໍ່? ຈັກແຫຼະ ເນາະ. ພໍໄດ້ຊື້ໃຫ້ເຈົ້ານີ້ນະ ສະເພາະເຈົ້າເອງນີ້ນະເນາະ ບໍ່ໄດ້ກ່ຽວກັບທາງນ້າສາວພີ້ນະ. ຈັກແຫຼະ ຢ້ານເຂົາ ຢ້ານໄປຖາມເຂົາເຈົ້າ. ຕ້ອງຖາມເພິ່ນເດີເນາະ. ໂດຍ. ຖາມເບິ່ງເພິ່ນ ສົມມຸດວ່າເພິ່ນວິເພິ່ນແວ່ງໃຫ້ ຈັກ ເພິ່ນ ສົມມຸດຢູ່ເຮືອນເດ ເດຫາ. ຢູ່ເຮືອນກໍໄປຖາມເດນີ້ກະ ບໍ່ ອັນ ທາງໃດຈັ່ງ ຊຸມເຈົ້າຈັ່ງໄປລົມນຳເພິ່ນເອງກໍໄດ້. ໂດຍ. ເນາະ ບໍ່ແມ່ນວ່າມາຂໍນະພີ່ນ້ອງ ຂໍພໍແບ່ງໃຫ້ ພໍດົມເຮືອນນ້ອຍໆໃຫ້ນະ. ໂດຍ. ເນາະ ນີ້ກໍເວົ້າໄປກ່ອນຊື່ໆດອກ ຍັງບໍ່ທັນໄດ້ມີງົບຊື້ດອກເນາະ. ໂດຍ. ເພາະວ່າແມ່ນຫຍັງຈັ່ງວ່າແນວນັ້ນພີ່ນ້ອງ ເພາະວ່າໜຶ່ງ ຖ້າເຮົາຈະປຸກເຮືອນນີ້ ເຮົາຕ້ອງມີດິນກ່ອນເນາະ. ໂດຍ. ຕ້ອງມີສະຖານທີ່ກ່ອນຫັ້ນນະ ກະຍາກຢູ່ຊະພີ່ນ້ອງເອີຍ ເພາະວ່າມັນບໍ່ແມ່ນດິນຂອງພວກນ້ອງເພິ່ນເອງເນາະ ຊິໄດ້ຫາງົບຊື້ດິນອີກນີ້ພີ່ນ້ອງເອີຍເນາະ. ໂທ້ ເນາະ ຄັນເພິ່ນບໍ່ຂາຍກໍແມ່ນແລ້ວເນາະ. ໂດຍ. ອັນ ແຕ່ວ່າຢ່າເວົ້າ ຢາກຂາຍຢູ່ບໍ່? ໂອ້ ອັນ ພາຍ່າງເບິ່ງໜ້ອຍໜຶ່ງໄດ້ບໍ່? ໄປເນາະ ໄປເລາະເບິ່ງໄປເນາະ ເລາະເບິ່ງດິນກ່ອນພີ່ນ້ອງເອີຍເນາະ. ໃຫ້ອັນ ຢູ່ນຳອັນເອື້ອຍກ່ອນກໍໄດ້ພີ່ນ້ອງເອີຍເນາະ. ໃຄຢູ່ ມີເອື້ອຍຢູ່ນຳເນາະ ພໍໄດ້ຊ່ອຍອຸ້ມຊ່ອຍເອົານຳພີ່ນ້ອງເອີຍ. ແຖວນີ້ບໍ່? ແຖວປ່າໝາກນັດນີ້? ໂດຍ ແຖວກົກ ຫວ່າແຖວກົກໝາກຫຸ່ງຫັ້ນແຫຼະ ແຖວກົກໝາກຫຸ່ງ. ອໍ ຂາກົກໝາກຫຸ່ງພຸ້ນ ຮອດທາງພຸ້ນ. ໂດຍ ກ່ຽງອັນນີ້. ໂດຍ ແຕ່ພຸ້ນ ແຕ່ຂາກົກກ້ວຍຮອດພີ້ແຫຼະ. ມັນກໍກວ້າງຢູ່ພີ່ນ້ອງ ຄຳວ່າເບິດນີ້ເນາະ ແຕ່ວ່າ ໂດຍ ກະຖາມແບບ ຖາມເພິ່ນແບບວ່າພໍແບ່ງໃຫ້ພໍລົມເຮືອນຫຼັງນ້ອຍໆນີ້ນະ ພໍສ່ຳຕົ້ນມະຂາມມານີ້ ທຳຕົ້ນມະຂາມນີ້ອອກໄປພີ້ຊີ້ນະເນາະ. ໂດຍ ເພິ່ນຊິພໍແບ່ງໃຫ້ຢູ່ບໍ່ພີ່ນ້ອງເອີຍເນາະ? ຈັກຫັ້ນແຫຼະ. ໃຫ້ຊຸມເຈົ້າລົມເພິ່ນເດີ. ໂດຍ ລົມເບິ່ງເນາະ ລົມຖາມເບິ່ງ ເຮົາຖາມເບິ່ງຊື່ໆ. ໂດຍ ນະ ດຽວຈັ່ງ ກະວ່າເພິ່ນວ່າໂອເຄໄດ້ຢູ່ ເທົ່ານັ້ນເທົ່ານີ້ ຈັ່ງວ່າກັນອີກເນາະ. ໂດຍ ແຕ່ວ່າຕອນນີ້ເຮົາບໍ່ຮູ້ເດ້ພີ່ນ້ອງເອີຍ ວ່າ ໂດຍ ເພິ່ນຊິຂາຍ ຫຼືວ່າເພິ່ນຊິອັນໃຫ້ເທົ່າໃດຫັ້ນນະເນາະ. ອ່ະ ພີ່ນ້ອງເອີຍ ກະຢາກຊ່ອຍນ້ອງເພິ່ນເນາະ. ບ່າວຈັນຢາກຊິເວົ້າແນວນີ້ກໍແລ້ວກັນເນາະ ຜູ້ໃດເນາະ ເຫັນຄລິບບ່າວຈັນເນາະ ແລະຢາກຊ່ອຍສົມທົບເນາະ ເຮັດງົບໃນການເຮັດເຮືອນເຮັດຫຍັງໃຫ້ເພິ່ນນີ້ ກໍຍິນດີເດີພີ່ນ້ອງເດີເນາະ ຍິນດີເນາະ ເຮັດໃຫ້ນ້ອງເພັນເພິ່ນກັບລູກນີ້ແຫຼະເນາະ ເປັນແມ່ຮ້າງ ຜົວໄລ່ໜີ ຜົວແບບວ່າຜົວບໍ່ເອົາວ່າຊັ້ນຊະ ຜົວມາສົ່ງເນາະ. ໂດຍ ເພິ່ນກໍເອົາອັນລົດເອົາລາງມາສົ່ງເຈົ້າຂ້າງນີ້ບໍ່? ໂດຍ. ກ່ອນ ຂໍຖາມອີກແດ່ພີ່ນ້ອງເອີຍເນາະ ແບບວ່າຕອນມື້ເພິ່ນມາສົ່ງນັ້ນ ເພິ່ນກະໄດ້ລ່ຳລາລູກຢູ່ບໍ່? ແບບວ່າ ບໍ່ເລີຍ ແບບພໍ່ໄປກ່ອນເດີ ຈັ່ງຊັ້ນຈັ່ງຊີ້ ເພິ່ນບໍ່ໄດ້ເວົ້າບໍ່? ບໍ່ຊ້ຳລະ. ແບບເປັນແບບໃດ ເພິ່ນມາສົ່ງ ມາແລ້ວເພິ່ນວ່າແນວໃດບໍ່? ເຂົາບໍ່ໄດ້ວ່າຫຍັງເລີຍ ສົ່ງໄດ້ແຕ່ເຄິ່ງທາງ. ເອົ້າ ເປັນຫຍັງຄືວ່າບໍ່ມາຮອດພີ້ບໍ່? ບໍ່. ເພິ່ນສົ່ງເຈົ້າຢູ່ໃສ ຕອນມື້ອັນມານະ? ສົ່ງບ້ານເມືອງຈັນ ເຂົາສົ່ງ ແຕ່ບ້ານ ພາເຈົ້າໄປທາງຫັ້ນ ພາເຈົ້າໄປເຄິ່ງຫັ້ນ. ໂດຍ. ແລ້ວເຈົ້າເຮັດຈັ່ງໃດຈັ່ງມາຮອດເຮືອນ? ກະໂທໝູ່ໃນບ້ານນີ້ແຫຼະ ກະໃຫ້ບອກເອື້ອຍຂ້ອຍແດ່ເດີ ໃຫ້ໄປຮັບຂ້ອຍແດ່ ແຖວເມືອງຈັນນີ້. ໂອ້ ອຸ້ຍ ພີ່ນ້ອງເອີຍ ພໍຊິມາສົ່ງຮອດພີ້ກໍບໍ່ມາ ບໍ່ຮອດຊ້ຳເນາະ. ໂດຍ. ຜົວກໍໃຈດຳແທ້ນີ້ພີ່ນ້ອງເອີຍ ຊົງຊິ ຄຳໄດ້ມາສົ່ງແລ້ວກໍຊົງຊິມາສົ່ງຮອດພີ້ແທ້ເນາະ. ເປັນຫຍັງເພິ່ນບອກເຫດຜົນແນວໃດນ້ອງ ອັນຈັ່ງວ່າບໍ່ມາຮອດພີ້? ລາວບອກວ່າ ຂ້ອຍບໍ່ຢາກມາແລ້ວ ບ້ານຊຸມເຈົ້າຫາ ຂ້ອຍຊັງບ້ານຊຸມເຈົ້າແຫຼະ ຊັງໜ້າຊຸມເຈົ້າ ຂ້ອຍຊັງພໍ່ແມ່ຊຸມເຈົ້ານຳ. ແບບອັນນັ້ນ ບໍ່ມັກທາງຍາດພີ່ນ້ອງທາງນີ້ນຳ. ໂດຍ. ເພິ່ນກໍເລີຍບໍ່ຢາກມາເຫັນ. ໂດຍ. ກໍເລີຍຖິ້ມເຈົ້າກັບລູກໄວ້ອັນຢູ່ເຄິ່ງທາງ. ໂດຍ. ບັດມື້ລາວ ກ່ອນລາວຊິກັບມາຫາຂ້ອຍ ຂໍແດ່ເງິນ 100,000 ຂ້ອຍຊິຈ້າງລົດສອງແຖວວ່າຊິເມືອຮອດເຮືອນຂ້ອຍ. ກະລາວບໍ່ໃຫ້. ໂອ້ ຊັ້ນແຫຼະ. ອ້າຍ ພີ່ນ້ອງເອີຍເນາະ ແທບຈຸກໄດ້ຍິນແບບຊີ້ກໍໄດ້ພີ່ນ້ອງເອີຍ. ຄືວ່າໂຫດຮ້າຍກັບລູກແທ້ ບໍ່ຄິດເຫັນລູກບໍ່ເນາະ? ສົມມຸດເຈົ້າປະໄວ້ຫັ້ນ ແຕ່ບໍ່ມີຜູ້ໄປເອົາເດ້ ເຮັດຈັ່ງໃດຊັ້ນເນາະ? ແລ້ວກໍໂທບອກເອື້ອຍ ແລ້ວກໍໃຫ້ພີ່ນ້ອງທາງນີ້ໄປເອົາ. ໂດຍ. ໂອ້ ພີ່ນ້ອງເຮັດກັນໄດ້ຂະໜາດນີ້ເລີຍເນາະ ຄົນຢູ່ທາງພີ້ກະ ມັນກະບໍ່ແມ່ນວ່າສ່ວນລວມເດ້ພີ່ນ້ອງເນາະ ກະແລ້ວແຕ່ ໂດຍ ບຸກຄົນ. ໂຕ ອ່ະ ແຕ່ພີ່ນ້ອງເອີຍເນາະ ກະຈັ່ງໃດກະເລີ່ມຕົ້ນຊີວິດໃໝ່ແລ້ວນ້ອງເດີ. ໂດຍ. ເນາະ ຕັ້ງອົກຕັ້ງໃຈ ບັດນີ້ກໍໄດ້ລ້ຽງລູກເນາະ. ລ້ຽງລູກ ສູ້ເພື່ອລູກນັ້ນລະ. ຄຳວ່າລູກອັນພໍຢູ່ນຳຜູ້ອື່ນຜູ້ຫຍັງໄດ້ ກໍຫາວຽກເຮັດເນາະ. ໂດຍ. ພໍໄດ້ເງິນມາຊື້ເຂົ້າຊື້ນ້ຳໃຫ້ອີ່ຫຼ້າເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເຮັດໃຫ້ໄດ້ລູກເຮົາເນາະ ລ້ຽງເພິ່ນ ຮັກເພິ່ນ ຢ່າໃຫ້ເພິ່ນຂາດຄວາມອົບອຸ່ນເດີ. ໂດຍ. ເນາະ ຢ່າໃຫ້ເພິ່ນໃຫຍ່ມາແລ້ວເປັນປົມຮ້ອຍ ບໍ່ມີພໍ່ແລ້ວນ້ອຍໃຈຈັ່ງຊັ້ນຈັ່ງຊີ້ ຢ່າໃຫ້ເພິ່ນຄິດເນາະ. ໂດຍ. ຄົນທັງຄົນພີ່ນ້ອງເອີຍ. ໂອ້ຍ ເອົາ ດຽວທາງພວກອ້າຍກໍຊິຫາທາງຊ່ອຍອີກແຮງເນາະ. ໂດຍ. ກໍລຸ້ນນຳກັນເນາະນ້ອງເນາະ. ໂດຍ. ໄດ້ບໍ່ໄດ້ກໍຂຶ້ນຢູ່ກັບວາສະໜາເຈົ້າເດີ. ໂດຍ. ເນາະ ກະເອົາຮີດໂຕຊຸມເຈົ້າກ່ອນເນາະ ລອບນີ້. ໂດຍ. ກະຖືວ່າໄດ້ແລ້ວພີ່ນ້ອງເອີຍ ທາງອາຈານລາວເພິ່ນມາມອບເງິນເນາະ ເສຍຮີດ ປະມານວັນທີ 30 ເນາະນ້ອງເນາະ. ໂດຍ. ເພິ່ນຊິໄດ້ມາເອົາເຖົ້າແກ່ໃນໂຮມມາເຮັດຮີດຢູ່ນີ້ ພີ່ນ້ອງເອີຍ. ເພິ່ນກະຊິມີພິທີຂອງເພິ່ນຫັ້ນແຫຼະເນາະ. ກະ ກໍຖືວ່າເສັດສິ້ນ ບາດນີ້ບໍ່ມີຫຍັງຄ້າງຄາເນາະ. ໂດຍ. ມີແຕ່ມຸ່ງໜ້າເລື່ອງໂຕທີ່ພັກອາໄສໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງ. ນັບມື້ນີ້ ຜ້າຫວັດຜ້າຫຍັງນີ້ມັນກໍຊິກອບແຫ້ງ ແລ້ວມັນກໍຊິຂາດ ຈັກໜ້ອຍມັນກໍຝົນຟ້າຮົ່ວໃສ່ຫົວພີ່ນ້ອງ. ໂດຍ. ກະລອງຖາມເບິ່ງພາກສ່ວນໂຕນີ້ກ່ອນກໍໄດ້. ໂດຍ. ເນາະ ນີ້ຄາຕົ້ນມະຂາມມາກ່ຽວມານີ້ ນີ້ອອກໄປນີ້ກໍພໍແລ້ວ ນີ້ກໍໄດ້ ນີ້ພີ່ນ້ອງ ລົມເຮືອນໄດ້ນີ້ກໍໄດ້ເນາະ. ໂດຍ. ເພິ່ນຊິແບ່ງໃຫ້ເທົ່າໃດຫັ້ນນະ ຢາກຮູ້ເນາະ. ຖາມ ໂດຍ ຖາມກ່ອນຊິໄດ້ແຈ້ງ FC ຖືກເດີ. ໂດຍ. ເນາະ ຖ້າວ່າເຮົາຖາມເບິດກວ້າງເບິດນີ້ ໂອ້ ເນາະ ຢ້ານເພິ່ນເວົ້າແພງຫັ້ນແຫຼະພີ່ນ້ອງເອີຍ. ໂດຍ. ດິນຢູ່ຮິມທາງຊ້ຳເນາະ ຍາກຢູ່ເດີພີ່ນ້ອງເອີຍ. ຊະເນາະພີ່ນ້ອງເອີຍ ຖ້າສົມມຸດວ່າຊຸມເຈົ້າຢູ່ນີ້ ມື້ໃດມື້ໜຶ່ງມາແລ້ວ ເພິ່ນໃຫ້ອອກ ຊິໄປຢູ່ໃສຊະອັນນີ້? ຈັກແຫຼະ ຈັກໄປຢູ່ໃສຫະ. ເນາະ. ໂດຍ. ທັງນ້າສາວນ້າບ່າວເຈົ້ານີ້ ເບິດຄອບຄົວຊຸມເຈົ້ານີ້ເນາະ ວັນດີຄືນດີເນາະ ທາງນາຍບ້ານເພິ່ນນີ້ ມີຄົນມາຖາມຊື້ຊີ້ນະ ນີ້ເນາະ ຂ້ອຍຢາກເຮັດໂຮງງານຈັ່ງຊັ້ນຈັ່ງຊີ້ຊີ້ເນາະ ເຈົ້າຕ້ອງອອກໄປເດ້ວ່າຊັ້ນ ເຈົ້າຊິໄປໃສຊະບັດນີ້? ຈັກບໍ່ຮູ້ ບໍ່ຈັກຊິຢູ່ ບ້ານ ໄປໃສ ບ້ານເຈົ້າເດ້ ບ້ານກົກບ້ານເຄົ້າເຈົ້າເດ້ ບ້ານຫຍັງເກາະມື້? ບ້ານຕາແຮ່. ບ້ານຕາແຮ່. ໂດຍ. ໂອ້ ຂ້າມສອງຫ້ວຍພຸ້ນເດ້ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ຍາມນີ້ຕ້ອງໄດ້ຂີ່ເຮືອຂ້າມເລີຍເນາະ. ໂດຍ. ນ້ຳຫຼາຍ ບ່າວຈັນເຄີຍໄປຕອນນະ ໄປບ້ານນ້ອງ ນ້ອງເອື້ອຍຂອງອັນນ້ອງອອຍນ້ອງຍ້ອຍເພິ່ນນີ້ພີ່ນ້ອງເອີຍ ນ້ອງວາດສະໜານະເນາະ ຂ້າມຫ້ວຍສອງຫ້ວຍພຸ້ນ ຈັ່ງຊິໄດ້ຮອດເນາະ. ໂດຍ. ແມ່ນບໍ່? ໂດຍ. ໂອ້ ຊິເປັນເຮືອນນ້ອງເພິ່ນຢູ່ໝ່ອງໃດເດ້ ຮູ້ຈັກບໍ່ນ້ອງວາດສະໜາ? ບໍ່ຮູ້. ອັນທີ່ວ່າລາວຢູ່ບ້ານອັນນີ້ ບ້ານສະກີນີ້ນະ ໄປເອົາຜົວຢູ່ພຸ້ນນະ ເຮືອນຢູ່ຕໍ່ໜ້າໝູ່ເລີຍ ເຂົ້າບ້ານເຈົ້ານະ. ບໍ່ຮູ້ ບໍ່ຮູ້ເນາະ. ໂດຍ. ເນາະ ແຕ່ວ່າຖ້າຊິໃຫ້ກັບໄປຢູ່ພຸ້ນບໍ່ໄປແລ້ວເນາະ. ບໍ່. ມັນລຳບາກເນາະ ໄກ ໄກຖະໜົນຫົນທາງເນາະ. ໂດຍ. ເສັ້ນທາງຍາກຍາມຝົນດຽວນີ້. ເອົາ ຊະພີ່ນ້ອງເອີຍ ມີແຕ່ວ່າລຸ້ນຂັ້ນຕອນຕໍ່ໄປແລ້ວກັນເນາະ ຂັ້ນຕອນເສຍຮີດເສຍຄອງນີ້ມີແລ້ວເດີພີ່ນ້ອງເດີເນາະ. ຂອບພະຄຸນທາງຜູ້ໃຫຍ່ໃຈບຸນ ທາງອາຈານລາວເຮົາເນາະ ທີ່ມອບໝາຍເສຍຮີດໃຫ້ພີ່ນ້ອງເອີຍ ກໍຂໍໃຫ້ທ່ານຈົ່ງມີແຕ່ຄວາມສຸກເນາະ ໃຫ້ໄດ້ບຸນໄດ້ກຸສົນເດີເນາະ ເຮັດໃຫ້ຄົນຄົນໜຶ່ງຂຶ້ນຢູ່ກັບຄອບຄົວໄດ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າກໍຫຼາຍຊ້ຳ ແຕ່ວ່າຄຳວ່າ ໂດຍ ພວກເພິ່ນຂຶ້ນໄປຢູ່ໝ່ອງດຽວກັນນີ້ ຮັບຮອງໂລດເນາະ ບໍ່ມີບ່ອນນອນຊ້ຳ. ແລ້ວກໍຕ້ອງຜິດກັນແນ່ນອນພີ່ນ້ອງເອີຍ. ໂດຍ ຢູ່ຫຼາຍຄົນຢູ່ນຳກັນນີ້. ໂດຍ. ລູກເຮົາເຮັດລູກໝູ່ ລູກໝູ່ເຮັດລູກເຮົາເນາະ. ໂດຍ. ນັບມື້ແລ້ວ ຍາດກັນຫຼັບຍາດກັນນອນນີ້ ໂອ້ ຢູ່ກັນຍາກໄດ້ຫຼາຍຄົນ. ໂດຍ. ເນາະ ອັນນີ້ເຂົ້າໃຈເລີຍ ໂດຍ ພີ່ນ້ອງເອີຍ. ເອົາ ມີແຕ່ຝາກໃຫ້ນ້ອງເພິ່ນໄປຖາມທາງເຈົ້າຂອງດິນເນາະ. ໂດຍ. ຊິລະດົມເປີດສົມທົບນັ້ນແຫຼະພີ່ນ້ອງເອີຍເນາະ ກະ ໂດຍ ຊື້ທີ່ໃຫ້ນ້ອງເພິ່ນກ່ອນເນາະ ສ່ວນບ້ານເຮືອນຊານນະ ຈັ່ງວ່າກັນອີກຕອນນັ້ນພີ່ນ້ອງເນາະ ໄດ້ດິນໄດ້ທີ່ກ່ອນ ຈັ່ງເວົ້າເລື່ອງອັນນັ້ນເນາະ. ນີ້ແຫຼະ ອັນນັ້ນກໍໃຫ້ສຸດໄປພີ້ເລີຍເນາະ ໃຫ້ ໂດຍ ນັ້ນກໍເປັນເພື່ອງໜຶ່ງນະ ໃຫ້ແຫກເອົາ ຄ່ານີ້ເພິ່ນຊິເອົານຳເທົ່າໃດວ່າຊີ້ນະ ຖາມເບິ່ງນະນ້ອງເດີ. ໂດຍ. ໂອເຄ ດີໃຈນຳມື້ນີ້ເນາະ ມີເງິນເສຍຄ່າຮີດໄດ້ເດີ. ໂດຍ. ເນາະ ຈັກໜ້ອຍ ຢ່າງໜ້ອຍເຮົາກໍໄດ້ຢູ່ກັບຄອບຄົວຢ່າງສົມບູນ ບັດນີ້ບໍ່ຕ້ອງຫຼົບຕ້ອງລີ້ຢູ່ຕະລຸ່ມຕະລ່າງ ເຮັດຢູ່ເຮັດກິນກໍຊ່ອຍທາງນ້າສາວໄດ້ເດ້ບັດນີ້. ໂດຍ. ເນາະ. ໂດຍ. ບໍ່ແມ່ນເສຍຮີດໃຫ້ແລ້ວຂຶ້ນເຮືອນບໍ່ເຮັດກິນຄືເກົ່າໄດ້ເດີ. ໂດຍ. ຊ່ອຍເພິ່ນໜຶ້ງເຂົ້າໜຶ້ງນ້ຳ ຊ່ອຍເພິ່ນເຮັດຢູ່ເຮັດກິນເນາະ. ໂດຍ. ເພາະວ່ານ້າສາວເຈົ້າກໍດີເດ້ພີ່ນ້ອງເອີຍ ເພິ່ນກໍ ໂອ້ ເນາະ ບໍ່ປະບໍ່ຖິ້ມລູກຫຼານ ຊ່ອຍເຮັດກະຕູບ ເຮັດກະຕູບໃຫ້ ໃຫ້ພັກໃຫ້ເຊົາເນາະ. ໂດຍ. ຊ່ອຍເພິ່ນ ຊ່ອຍເພິ່ນເນາະ. ໂອເຄ ມື້ນີ້ອ້າຍກໍບໍ່ມີຫຍັງເນາະ ມີແຕ່ມາດີໃຈນຳຊື່ໆ. ໂດຍ. ເນາະ ດຽວ ໂດຍ ມື້ໜ້າຊິມາຫາໃໝ່. ໂດຍ. ເດີ. ໂດຍ ເນາະ. ເອົາ ດີໃຈນຳນ້ອງເພັນ. ໂດຍ ສະບາຍດີ ເນາະ ສະບາຍດີເນາະ. ໂອເຄ ລຸ້ນຂັ້ນຕອນຕໍ່ໄປພີ່ນ້ອງເນາະ ວ່ານ້ອງເພິ່ນຊິເປັນແນວໃດເນາະ ຊິໄດ້ຫຍັງຈາກທີມງານຂອງພວກເຮົາເນາະ ຈາກຊ່ອງທາງໃດກໍດີພີ່ນ້ອງເນາະ. ບ່າວຈັນຍິນດີເບິດເດີພີ່ນ້ອງເດີເນາະ. ຊ່ອຍມາທາງຊ່ອງໃດກໍໄດ້ ຂໍແຄ່ຊ່ອຍນ້ອງເພິ່ນໃຫ້ມີຊີວິດທີ່ດີຂຶ້ນເນາະ. ບ່າວຈັນຍິນດີ ແລະ ຂອບພະຄຸນແທນນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ເອົາ ມື້ນີ້ໄປປະກ່ອນນ້ອງຫຼ້າ ສະບາຍດີເດີນ້ອງເດີ. ເອົາເນາະ ໂອເຄພີ່ນ້ອງ ທາງບ່າວຈັນກະມີແຕ່ຝາກຝັງໃຫ້ນ້ອງເພິ່ນເນາະ ຖາມໝ່ອງທີ່ຢູ່ອາໄສກ່ອນເນາະ ທີ່ກ່ອນເປັນທີ່ກ່ອນດິນເນາະ. ຖ້າວ່າຮູ້ລາຄາແລ້ວເຮົາຈັ່ງວ່າກັນພີ່ນ້ອງ. ເພິ່ນດິນເພິ່ນແບ່ງໃຫ້ສ່ຳໃດຫັ້ນນະເນາະ. ກະຝາກພໍ່ແມ່ພີ່ນ້ອງຫັ້ນແຫຼະພີ່ນ້ອງເອີຍເນາະ ຜູ້ທີ່ເບິ່ງທີ່ຊົມ ຜູ້ໃດທີ່ຢາກຊົດຢາກຊ່ວຍນ້ອງເພິ່ນເນາະ ຜູ້ລະ 10 ຜູ້ລະ 20 ເນາະ ກະເປີດສົມທົບໄດ້ພີ່ນ້ອງເອີຍເນາະ. ກະທາງບ່າວຈັນຍິນດີເປັນສະພານບຸນໃຫ້ເດີ. ຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນອີກຄລິບໜ້າແລ້ວກັນເດີພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສຳບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນເນາະ.